ສະບາຍດີທຸກຄົນ, ມື້ນີ້ຂ້ອຍຊິພາທຸກຄົນມາກິນເຂົ້າຢູ່ຖຽງນາ ຢູ່ທາງບ້ານສົມປອຍ. ບັນຍາກາດມາຢ້ຽມຢາມຖາມຂ່າວກັນ. ສຳລັບມື້ນີ້ເພິ່ນຕ້ອນຮັບດ້ວຍອາຫານປະຈຳຖິ່ນ ເລືອດແປງເປັດນະ. ເຊື່ອວ່າຖ້າຜູ້ໃດເປັນຄົນລາວ ກໍຄົງຈະໄດ້ເຄີຍຊີມເນາະ ເຄີຍກິນ. ສຳລັບຄົນມັກກໍ ໂອ້ ຖືວ່າເປັນອາຫານທີ່ແຊບຫຼາຍ. ແຕ່ວ່າສິ່ງທີ່ສະດຸດຕາຂ້ອຍກໍຄືຂອງຫວານ. ມາເຫັນເຂົາເຈົ້າກຳລັງກິນຂອງຫວານ, ເຂົ້າໄປເບິ່ງແລ້ວກະເປັນຕາແຊບຢູ່ໃດ໋. ອັນນີ້ເປັນຂອງຫວານແບບບ້ານໆເຮົານີ້ແຫຼະເນາະ ທີ່ສາມາດຊອກໄດ້. ອີກຢ່າງໜຶ່ງເພິ່ນກໍມີສວນໝາກໂມເດ້ເນາະ, ເພິ່ນກໍນຳເອົາໝາກໂມມາເຮັດຂອງຫວານ. ສ່ວນປະສົມຂັ້ນຕອນກໍຄືຊິບໍ່ມີຫຍັງຫຼາຍເນາະ, ມີກະທິໝາກພ້າວ ມີນ້ຳຕານ ແລ້ວກໍປາດໝາກໂມລົງ. ໃສ່ນ້ຳກ້ອນນຳອີກໄດ໋ນີ້ ແນມເບິ່ງຕິ ສີສັນເປັນຕາກິນດີໆ. ແຕ່ຂ້ອຍຄິດວ່າເວົ້າເລື່ອງອາຫານ ຄວາມແຊບ ຫຼືວ່າລົດຊາດນີ້ ມັນກໍບໍ່ໄດ້ຂຶ້ນກັບອາຫານສະເໝີໄປເນາະ, ແຕ່ມັນຂຶ້ນກັບຄວາມຕັ້ງໃຈ, ມັນຂຶ້ນກັບສະພາບແວດລ້ອມ, ຂຶ້ນກັບບັນຍາກາດເນາະ ວ່າສະຖານທີ່ນັ້ນມີຜູ້ໃດກິນນຳແດ່. ກະດັ່ງທີ່ຂ້ອຍຖ່າຍໃຫ້ທຸກຄົນໄດ້ເບິ່ງນີ້ແຫຼະ, ເປັນພາບບັນຍາກາດຄອບຄົວເນາະ ມີຄວາມອົບອຸ່ນ ຍິ້ມແຍ້ມແຈ່ມໃສ, ກິນອາຫານອີ່ຫຍັງກະແຊບທຸກຄົນແມ່ນບໍ່? ກໍເລີຍຖ່າຍພາບບັນຍາກາດແບບນີ້ໃຫ້ທຸກຄົນໄດ້ເບິ່ງເດີ. ສົດໂຕ. ໂອ້ຍ ຄຳໃຫຍ່ຫຼາຍ.